ເກີດເຫດລະທຶກໃຈກາງຕະຫຼາດເມືອງປາກຊ່ອງອີກຄັ້ງໜຶ່ງ. ໂຈນເຄີຍໄປບຸກປຸ້ນຮ້ານຄຳວັນທີ 8 ແຕ່ບໍ່ສຳເລັດ. ມື້ນີ້ວັນທີ 11 ມັນມາບຸກປຸ້ນຮ້ານຄຳອີກຮ້ານໜຶ່ງຢູ່ຕະຫຼາດເມືອງປາກຊ່ອງ ເສຍຫາຍໄປສົມຄວນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ເກີດເລື່ອງຮ້າຍແຮງຂຶ້ນອີກແລ້ວ ຢູ່ທາງແຂວງຈຳປາສັກ. ຕິດຕໍ່ກັນວັນທີ 8 9 10 11 ຜ່ານມາພຽງແຕ່ 3 ມື້ເທົ່ານັ້ນ. ຫຼາຍຄົນກໍຕັ້ງຄຳຖາມ ຕຳຫຼວດເມືອງປາກຊ່ອງເຮັດຫຍັງຢູ່? ທັງໆທີ່ຄົນເປັນຄົນດຽວກັນ. ຂ້ອຍມາສັງເກດເບິ່ງລົດ, ລົດຈັກຄັນດຽວ, ຄົນຄົນດຽວ. ວັນທີ 8 ປຸ້ນບໍ່ສຳເລັດ, ວັນທີ 11 ປຸ້ນສຳເລັດ. ນັ້ນໝາຍຄວາມວ່າຈັ່ງໃດ? ໂຈນໃຊ້ລົດຈັກຄັນເກົ່າຍັງຢູ່ໃນພື້ນທີ່ປາກຊ່ອງ, ແຕ່ເຈົ້າໜ້າທີ່ຕຳຫຼວດຈັບບໍ່ໄດ້. ມັນຜ່ານມາ 2 ມື້, ມັນຂີ່ລົດຈັກຄັນເກົ່າເຂົ້າມາຕະຫຼາດເວິງໆໆ ມາປຸ້ນຄຳຈົນເອົາໄປໄດ້. ອັນນີ້ມັນໝາຍຄວາມວ່າຈັ່ງໃດ? ທ່ານຜູ້ຊົມ FC ແຟນຄລັບ, ໃຫ້ທຸກຄົນໄປຊົມສົດໆ ເກີດຂຶ້ນມື້ນີ້ຢູ່ທີ່ເມືອງປາກຊ່ອງ.ໂຈນປຸ້ນຮ້ານຄຳອີກແລ້ວ ມື້ນີ້ຕະຫຼາດເມືອງປາກຊ່ອງ. ເບິ່ງລູກໄປ ຈັກໜ້ອຍ ຈັກໜ້ອຍເຮົາໄປຊື້ ຈັກໜ້ອຍເຮົາໄປຊື້ເນາະ. ຢາກໄດ້ຫຍັງ ຢາກໄດ້ຫຍັງ? ອັນນັ້ນເດ້ ເອື້ອຍເດ້ລູກ ເດ້ເອື້ອຍເດ້. ໂອ້ຍ ໂອ້ຍ ຢູ່ດີໆນະ ບໍ່ໄປລູກ. ເຂົາປຸ້ນຮ້ານຄຳອີກແລ້ວ ຕະຫຼາດເມືອງປາກຊ່ອງເດີ. ບໍ່ທັນຖາມວ່າອີ່ຫຍັງເສຍແດ່ ເຂົາກຳລັງເຊັກກວດ. ບໍ່ໄປໄດ້ໄໝ? ໂອ້ ເສຍ 2 ສະລຶງ. ແມ່ເຫັນບໍ່? ເຫັນຫັ້ນແຫຼະ ຂອງມັນ ເກັບໄດ້ ຄັນໃດຫັ້ນທັນ ຄັນໃດມີລົດຈັກກໍທັນ ຕອນກູແລ່ນຄັນໃດຫັ້ນ ຄັນມັນຄືກູນີ້ທັນ ມັນເຫິງກໍບໍ່ທັນ ຕອນກູໄລ່ເຮົາເຮັດປະຈຳນີ້ ຄັນກູມີລົດຈັກມັນຊິບໍ່ຢຽບກັນເລີຍລູກ. ເອີຍ ໄປໃສລູກ? ໂອ້ຍ ລູກກັບແມ່ ແມ່ເລີຍ. ໂອ້ຍ ຮ້ານຄຳນາງແຕງ ເມືອງປາກຊ່ອງເດີ ແຂວງຈຳປາສັກ ເສ ເສຍ 2 ສະລຶງ. ໄປເລີຍ ບໍ່ໄປນະລູກ ບໍ່ໄປ ຍັງວ່າ ກົດໄລກົດແຊເດີ ໂຈນຫຼາຍເດີ ຊ່ວງນີ້ເດີ ພີ່ນ້ອງເອີຍ ບໍ່ທັນ ບໍ່ທັນ ໂຈນໜີຊ້ຳ. ວ່າປືນປອມ ເຂົາວ່າມັນມີໃສ່ບັກຫຳ ຫຳແດ່ໃສ່ ເຂົາວ່າປືນປອມ ຂອງໃຫຍ່ບັດນີ້ ຜູ້ໃດຈຸດຕິດຕາມໂຕມເຫັນຢູ່ຮອດເຮືອນຕຳຫຼວດ. ຜູ້ນີ້ຜູ້ເຫັນເຫດການເນາະ ຜູ້ນີ້ ມັນຊິໄລ່ກຸມມັນ. ມັນວ່າປືນຫຼຸດມືອີກແລ້ວຫັ້ນ ປືນຫຼຸດມື ບາດອັນອີງຮ້ອງໃສ່ວ່າປືນປອມ ປືນປອມ. ເຂົາວ່າປືນປອມ ກູມາໂລດ ກູມາໂລດ ເຂົາວ່າ. ຂະຫຍັນຜູ້ເກົ່າເນາະແມ່ເນາະ ໄປເລີຍ ອາດາ ຜູ້ເກົ່າບໍ່ຈັກເດ້ເນາະ ພວກນີ້ຫານພີ່ນ້ອງກັນບັດນີ້ກະວັນ ມັນເຫ່ຍແລ້ວ ຄົນດຽວເອງ ຂະຫຍັນວ່າ ເຂົາບໍ່ທັນໄດ້ເບິ່ງກ້ອງ ມົວແຕ່ເບິ່ງ ມົວແຕ່ຖ່າຍ ບັດລູກຄືຢູ່ນີ້ ໂອ້ ນີ້ຮ້ານຄຳເອື້ອຍແຕງເດີ ຢູ່ຕະຫຼາດ ສະບາຍດີ ເມືອງປາກຊ່ອງ ແຂວງຈຳປາສັກ ຄຳເສຍນີ້ ມື້ນີ້ໂຈນມາປຸ້ນຄຳ ເສຍ2 ສະລຶງ. ໂອ້ຍ ລູກຂ້ອຍ ມາພີ້ລູກມາ ຮະ ອີ່ຫຍັງ ມາພີ້ລູກ 2 ບາດ 2 ສະລຶງ ເສຍ ສຳຄັນເອົາ ເພາະວ່າຄົນມັນແຫ່ຕື່ນຫຼາຍ ເສຍ 2 ສະລຶງ ມັນຄືຄົນປອມມາ ມັນຢ້ານເຂົາໄລ່ ມັນໜີອະ. ຕອນນັ້ນກໍແມ່ນຮ້ານຂອງແມ່ລາວ ມື້ນີ້ກໍຮ້ານລູກສາວລາວ. ເປັນຕາຢ້ານອີ່ຫຼີ ໂຈນຫຼາຍໆ ຊ່ວງນີ້. ເມີຍເອີຍ ມາພີ້ລູກ ລົດເຂົາເດ້ ລົດເຂົາເດ້ລູກ. ມາພີ້ລູກມາ ໂອ້ ມັນແຕກສາດເນາະ. ຕູ້ກໍແຕກເບິດເລີຍ ເອີຍ.